ແຕ່ວ່າຝົນນີ້ມັນຕົກມາແຕ່ທາງນັ້ນພຸ້ນນະທຸກຄົນ ທາງລຳກະຕິນເນາະ ຫຼືວ່າທາງຖຽງນານ້ອຍໝ່ອງເຮົາຢູ່ເບື້ອງນັ້ນນະ. ສ່ວນຕູ້ຈ່ອຍ ຫຼັບແລ້ວບໍ່? ໂອ້ຍ ໂທດ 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 ຕື່ນໂຍບໂລດນີ້. ເຈົ້າຢູ່ທັບເດີ ໝູ່ຂ້ອຍຊິໄປຄົວ. ປ້າຈະຢູ່ຜູ້ດຽວ. ນ້ອງໝາເຮົາໄລ່ອີກແລ້ວທຸກຄົນ ສະນັ້ນເລີຍນະ ສົງໄສເອົາກັບດິນເລີຍ. ທີ່ນ້ອງໝາເຮົາຈັດໃຫ້ ຖືວ່າໃຫຍ່ນະທຸກຄົນ ນີ້ ໃສ່ປະມານໂລເຄິ່ງໄດ້ເນາະ ນີ້ ກູກັບກູຄື ນີ້ຄື ວ່າກູແລ້ວມັນມ່ວນ ໃຜຊິບໍ່ຢາກກູເອີຍເບາະ. ເຮັດຕື້ນໆ ຢ່າເຮັດເລິກ. ເຮັດຄູ່ໄດ້ແຕ່ຜູ້ຊາຍເດ້ໃນພະ. ຈ້ຳກຶກຈ້ຳກຶກເດ້ເຮົາ ບໍ່ໄດ້ຕື້ນເດີ ແຕ່ພໍ່ດອກ ຍັງໄດ້ແຕ່ຜູ້ຊາຍ. ສະບາຍດີທຸກຄົນ ສະບາຍດີຕອນເຊົ້າໆເນາະ. ຄືມື້ນີ້ເຮົາກໍຊິອອກຄົວແມງກາຄືເກົ່າທຸກຄົນ ຢູ່ໃນຊ່ວງ 8 ໂມງນີ້ແຫຼະ ແຕ່ວ່າເຮົາຊິຍ້າຍທັບໄປພຸ້ນແຫຼະ ທາງຖ້ຳໄຫທຸກຄົນເອີຍ ວ່າຢູ່ນີ້ກໍສອງສາມຄືນກໍຍັງບໍ່ໝານເນາະ. ເຮົາກໍຊິຍ້າຍໄປຢູ່ພຸ້ນ ແລ້ວກໍຊິພັກຈັກຄືນສອງຄືນນະ ຈັ່ງຊິໄດ້ອວຍກັບມາເນາະ. ຄືມື້ນີ້ເຮົາໄປກັນນີ້ກໍຫ້າຄົນທຸກຄົນ ໄປກັບພໍ່ໃຫຍ່ຈ່ອຍ ແລ້ວກໍພານໃຫຍ່ ພານທອງ ແລ້ວກໍບ່າວເປົານະທຸກຄົນເອີຍ. ໂອ້ ທີມງານເຮົາກໍຍ່າງກ່ອນນະ ຄືພໍ່ໃຫຍ່ຈ່ອຍນະ ແລ້ວກໍພານໃຫຍ່ເນາະ ສ່ວນພານເປົາເພິ່ນຕາມຫຼັງທຸກຄົນເອີຍ. ຈັກຊິເປັນຈັ່ງໃດແລ້ວມື້ນີ້ໄປຄົວກໍດີ ບັນຍາກາດກໍເປັນຄຶມໆນະທຸກຄົນ ເປັນຄຶ້ມຟ້າຄຶ້ມຝົນເນາະ ເປັນຄືຝົນຊິຕົກນີ້. ໂອ້ ແຕ່ມັນກໍບໍ່ໄດ້ຕົກຫຼາຍມື້ຫຼາຍວັນນະທຸກຄົນເອີຍ ລວມໆແລ້ວສອງສາມອາທິດແລ້ວບໍ່ຈັກຝົນບໍ່ໄດ້ຕົກເນາະ. ເອົ້າ ຖ້າຝົນຕົກກໍຖືວ່າດີນະທຸກຄົນ ເຮົາກໍມື້ໃໝ່ກໍຊິໄດ້ມີໂອກາດຄົວແມງກາກເນາະ ເພາະວ່າຝົນບໍ່ຕົກນີ້ ແມງກາກບໍ່ຄ່ອຍລົງທຸກຄົນເອີຍ ຫຼືວ່າມັນບໍ່ຄ່ອຍອອກເນາະ ຫາຄົວກໍຫາຍາກທຸກຄົນເອີຍ ຖືວ່າລຳບາກເນາະ. ແຕ່ຖ້າຝົນຕົກເຮົາກໍຍັງມີໂອກາດຫຼາຍທາງນະທຸກຄົນ ຄືໄດ້ໄຕ່ກົບໄຕ່ຂຽດນຳເນາະ ບາງເທື່ອກໍຄືແມງກາກນີ້ຖືວ່າຢາກໝານພຸ້ນແຫຼະທຸກຄົນເອີຍ ຄັນຝົນຕົກເນາະ ເຮົາຄົວກໍຄືເຫັນກໍບໍ່ຄ່ອຍພາດນະ. ຖືວ່ານ້ອງໝາເຮົາກໍຫ້າວເປັນພິເສດນະມື້ນີ້ ເພາະວ່າມັນກໍບໍ່ຄ່ອຍແດດເນາະ ມັນຄຶ້ມນະທຸກຄົນ. ນີ້ ເຮົາກໍຊິຄົວໄປນຳທາງນີ້ ແມງກາກກໍດີ ເພາະວ່າເຮົາກໍເຈະຂອງ ຫຼືວ່າສຳພາລະເຮົາເອົາໄປນຳເນາະ ເຮົາຊິໄປພຸ້ນແຫຼະ ຮອດທັບແລ້ວກໍຊິມ້ຽນຂອງມ້ຽນສິ່ງ ກໍຊິອອກຄົວອີກທຸກຄົນເອີຍ. ນີ້ຖືວ່າຄົວໄປນຳທາງນີ້ກໍບາງເທື່ອມັນໂຊກມັນໝານເນາະ. ຊິພາພໍ່ໃຫຍ່ຈ່ອຍອອກລ່າອີກແລ້ວທຸກຄົນເອີຍ ມາລ່າຫຍັງດອກ ພາລາວລ່າຍ່າງເມື່ອຍນີ້ແຫຼະ ນັ້ນແຫຼະ ຊິເອົາລາວໄປຢູ່ທັບພຸ້ນເນາະ ເຮົາກໍຊິໄປຫາຄົວຄືວ່າເດ້ນີ້. ຈັ່ງໃດພໍ່ໃຫຍ່ຈ່ອຍ ເມື່ອຍແລ້ວບໍ່? ໂອ້ຍ ຈະມາວ່າເອີລະ ໄປ ໄປ ຍ້າຍທັບ ບາງເທື່ອມັນໝານເນາະ. ໄປທາງໃດແລ້ວບາດນີ້? ໄປບໍ່ທັນຮອດທັບຊ້ຳທຸກຄົນເອີຍ ນີ້ ຝົນຕົກອີກລະ ຕົກກາງທາງເລີຍນະ ແຕ່ກະບໍ່ແຮງປານໃດດອກເນາະ ນີ້ ຕົກປ່ອຍໆ ຕົກຫ້ຳພໍ່ໃຫຍ່ຈ່ອຍທຸກຄົນ ນີ້ ໄປແລ້ວ ເພື່ອຊິຮອດທັບກໍຖືວ່າຢາກສວຍເຕີບນະທຸກຄົນ ບາງເທື່ອໃກ້ຊິທ່ຽງພຸ້ນເນາະ ຄືມັນກໍໄກເຕີບນະ ຈາກຖຽງນານ້ອຍເຮົາໄປທັບ ຫຼືວ່າຖ້ຳໄຫທຸກຄົນ. ລົງໄປຍາມໃດ ໄລ່ ບໍ່ໄລ່ ຍ່າງບໍ່ໄລ່ກໍໄລ່ໂຕໜຶ່ງ ສອງ ໂຕໜຶ່ງ ສອງ ບໍ່ໄດ້ພາດນະ ແດ່ອີແດ່. ຍ່າງມານີ້ກໍຖືວ່າໄກສົມຄວນນະທຸກຄົນ ແຕ່ກໍຍັງບໍ່ທັນຮອດທັບເນາະ ຫຼືວ່າຈຸດທີ່ເຮົາຊິຢູ່ນະ. ນັ່ງພັກຜ່ອນກ່ອນຈັກໜ້ອຍໜຶ່ງ ຈຶ່ງຊິຍ່າງຕໍ່. ໂອ້ ຕູ້ຈ່ອຍນີ້ກໍເປັນຫຍັງ ສະມາເກົາເລີຍຢູ່. ແຕ່ນຕອດ. ໂອ້ ງານເຂົ້າຕູ້ຈ່ອຍ. ໂອ້ ຕອດຫຼາຍບໍ່ຫະ? ຫຼາຍ ລະດັບ 30-40 ພຸ້ນແຫຼະ. 30-40 ແມ່. ໂອ້ຍ ໂອ້ ເປັນຕາໜ່າຍຫຼາຍ. ຍ່າງຕາມຮັງມັນເລີຍ. ໂອ້ ໃນຫົນທາງ. ແຕ່ນນ້ອຍຕິ? ແຕ່ນນ້ອຍ ແຕ່ນນ້ອຍ ແຕ່ນລຳ. ໃຄຢູ່ແຕ່ນນ້ອຍ. ແຕ່ນໃຫຍ່ໄປບໍ່ລອດດອກ. ແຕ່ນໃຫຍ່ນີ້ ໂອ້ຍ ຊິໄດ້ຫາມຕູ້ຈ່ອຍໄດ້ແນວນີ້. ໃຄດອກແຕ່ນນ້ອຍເນາະ ເຈັບກໍຊິບໍ່ປານໃດ. ໝົດເລີຍສາຍ. ນີ້ທຸກຄົນເອີຍ ນັ່ງພັກຜ່ອນກັນ ແນມເຫັນນະ ຈຸດໄຟໄໝ້ນີ້. ໂອ້ ຄືເຫງົາກໍໄຟເນາະ. ນີ້ ເຮົາກໍຊິປູກໝາກແຕງທຸກຄົນ. ນີ້ ມາເທື່ອມັນໄດ້ກິນນະ. ນີ້ກໍໃນໝາກຖົ່ວນຳເນາະ. ຕົວນີ້ເປັນໃນໝາກ ແຕ່ງພານໃຫຍ່ນະ ຂອງເຮົາກໍມີຢູ່ ແຕ່ວ່າກໍຢູ່ໃນກະເປົາເນາະ ນີ້ ເພາະວ່າເພິ່ນກໍຖືກັນພານໃຫຍ່ ນີ້ ຕົວນີ້ໃນໝາກຖົ່ວພັນທອງ ປູກຕົວນີ້ກ່ອນທຸກຄົນ ດຽວໄປພໍ້ອີກທາງໜ້າ ເຮົາກໍຊິປູກອີກທາງໜ້າເນາະ. ນັບອີ່ຫຍັງເລີຍ 20 30 ໂອ້ ຄືໝານແຕ່ທ່ຽວກ່ອນນີ້ກໍເອົາ ຫ້ວຍ ຍ່າງຕ່ຳແລ້ວບໍ່? ໂອ້ຍ ສະເພາະແມ່ມັນບິນວືນໆ ຟ້າມາຮ້ອງແຮງເດີ ທ່ຽວໜ້າກໍຍ່າງຕ່ຳແລ້ວ ທ່ຽວນີ້ກໍຍັງຕ່ຳຢູ່ເນາະ ເອີ ສອງທ່ຽວແລ້ວໄດ້ຕ່ຳ ໂອ້ ຍັງຄາພີ່ຈ່ອຍ ເອົາໜັກກວ່າເກົ່າ ນີ້ຢູ່ 20 30 ຕອນປີແມ່ຈຸດນີ້ລະດັບ 30 ຊຸດກ່ອນມັນກໍໃສ່ໜ້າຜາກຄືກັນ ຊຸດກ່ອນ ລາຊຸດກໍ ໂອ້ ແຕ່ນີ້ມັນ ຍັງວ່າໃນທີມງານນີ້ມັນຕອບເບິດແລ້ວ ຂ້ອຍກໍຕອບໃນເທື່ອກ່ອນ ເຫັນບໍ່ ຂ້ອຍຍ່າງບຽດໄປທາງ ມີແຕ່ວ່າມາ ເອົາ ພັກຜ່ອນ ພັກຜ່ອນ ຈັກໜ້ອຍຈະໄປໃໝ່ ໃກ້ແລ້ວເນາະ ໃກ້ຊິຮອດແລ້ວ ບອກເດີ ຊິໄດ້ເອົາປືນໃສ່ນີ້ ຂັບລົດໄປໄກ ໄປບ້ານນະ ນີ້ ລູກເອີມັນນະເນາະ ໃຊ່ແຫຼະໝົດ ນີ້ປູກແລ້ວເນາະທຸກຄົນ ເຮົາຊິປູກໃສ່ນີ້ປະມານສີ່ຂຸມເນາະ ນີ້ ໜຶ່ງ ສອງ ສາມ ສີ່ ແຕ່ວ່າສາມຂຸມນີ້ຊິເປັນໝາກແຕງນະ ໝາກແຕງໄທທຸກຄົນ ນີ້ ແຕ່ວ່າອີກຂຸມໜຶ່ງເປັນໝາກຖົ່ວເນາະ ເພາະວ່າພື້ນທີ່ນີ້ກະມັນອັນນັ້ນ ຂ້າງມັນກະຊິບໍ່ຄ່ອຍຫຼາຍດອກ ເພາະວ່າໄຟໄໝ້ກໍໄຟ ເຮົາກະຊິເນັ້ນພວກໝາກແຕງນີ້ ເພາະວ່າເຄືອມັນຍາວເນາະ ເພາະວ່າຄັນໝາກຖົ່ວມັນກະຊິຂຶ້ນເທິງ ນີ້ກະເອົາຂຸມດຽວກະເຫຼືອເຟືອທຸກຄົນ ໝາກຖົ່ວນີ້. ຕອນນີ້ເຮົາກະມາຮອດດ່ານຕາເວັນແລ້ວທຸກຄົນເອີຍ ຮອດຈຸດໝາຍປາຍທາງເຮົາແລ້ວເນາະ ຄືເຮົາຊິພັກຢູ່ຖ້ຳເທິງລຸ່ມແຫຼະທຸກຄົນເອີຍ ໝ່ອງທີ່ເຮົາຊິຢູ່ເນາະ. ຕອນນີ້ກະຖືວ່າໃກ້ຊິ 10 ໂມງແລ້ວທຸກຄົນ ຖືວ່າສວຍຫຼາຍເຕີບເນາະ ແຕ່ວ່າກະແດດອອກແລ້ວນະ ເພາະວ່າຫວ່າງຫັ້ນນີ້ຝົນຕົກໜ້ອຍໜຶ່ງເນາະ ຕົກປ່ອຍໆ ຕົກພໍຄືໆ ທຸກຄົນເອີຍ ຄິດວ່າມັນຊິແຫ້ງ ແຕ່ທີ່ຈິງມັນກະບໍ່ແຫ້ງນະ ແດດອອກຄືເກົ່າ ພຸ້ນແຫຼະ ມ້ຽນຂອງມ້ຽນສິ່ງແລ້ວ ເຮົາກະຊິອອກໄປຄົວນະ ບາດນີ້ກັບທີມງານເຮົາ. ຖືວ່າເຮົາຄົວມານຳທາງນີ້ກະຖືວ່າບໍ່ໝານນະທຸກຄົນ ເຮົາຄົວມາກະແຕ່ຖຽງນານ້ອຍເນາະ ຈົນມາຮອດຈຸດໝາຍປາຍທາງນີ້ ກະຄືບໍ່ໄດ້ພໍແຕ້ມທຸກຄົນເອີຍ ເພາະວ່າອີກຢ່າງໜຶ່ງກະໃບຕອງມັນຂອບນະ ແມງກອງແມງກາກມັນກະບໍ່ລົງເນາະ ມັນກະບໍ່ອອກ ແລະ ມີແຕ່ໄປລຸ້ນກັນຕໍ່ທຸກຄົນ ຄືເຮົາຊິອອກຄົວອີກແຫຼະເນາະ ມ້ຽນຂອງມ້ຽນສິ່ງແລ້ວຄືວ່າພຸ້ນແຫຼະ. ທີມງານເຮົາກະຍ່າງກ່ອນ. ມາຮອດດ່ານໂຕນີ້ຍາມໃດກະຄືເວົ້າທຸກຄົນເອີຍ ຮູ້ສຶກວ່າຈະເລີນຫູຈະເລີນຕາເນາະ ເພາະມັນກວ້າງແຮງນະທຸກຄົນ ແລ້ວມັນໂລ່ງເນາະ ໂອ້ ຄວາມກວ້າງໄວ້ເວົ້າທຸກຄົນເອີຍ ບໍ່ມີຕົ້ນໄມ້ນະ ນີ້ ມີແຕ່ຫຍ້າເລັກນ້ອຍໆເນາະ ເປັນຈຸດເປັນກຸ່ມໄປແຫຼະນີ້ ເຢັນທຸກຄົນເອີຍ ເຖິງວ່າແດດກະເຢັນເນາະ ເພາະວ່າມັນໂລ່ງແລ້ວມັນລົມນະທຸກຄົນ ນີ້ ໂອ້ ລົມອອກພໍດີ. ເຮົາກະມາຮອດຖ້ຳທີ່ເຮົາຊິຢູ່ນະທຸກຄົນ ນີ້ເນາະ ຄືຖ້ຳຢູ່ທາງລຸ່ມຫຼັງດ່ານຕາເວັນນີ້ທຸກຄົນເອີຍ ນີ້ ຄືຖ້ຳນີ້ກະຊິໃຫຍ່ຢູ່ເນາະ ແຕ່ວ່າກະບໍ່ໄດ້ໃຫຍ່ແຮງ ກະພໍຢູ່ໄດ້ຊົນໄດ້ທຸກຄົນ. ນີ້ທີມງານເຮົາກະພາກັນວາງເຄື່ອງວາງຂອງໄວ້ນີ້ນະທຸກຄົນເອີຍ ແລ້ວຊິຂຶ້ນໄປຢູ່ເທິງເນາະ. ຄືຈຸດນີ້ຄືເອົາໄວ້ຫຼົບຝົນທຸກຄົນ ເວລາຝົນຕົກເຮົາຈັ່ງລົງມາຢູ່ນີ້ເນາະ ເພາະວ່າຄັນເຮົາຊິຢູ່ນີ້ປະຈຳມັນຮ້ອນແຮງທຸກຄົນເອີຍ ເພາະມັນຕ່ຳເນາະ ນີ້ ມັນເປັນເງີບນະ ຄືເຮົາຊິໄປຢູ່ພຸ້ນແຫຼະ ແຕ່ງຢູ່ຄົວກິນຢູ່ເທິງທຸກຄົນ ມີແຕ່ວ່າວາງເຄື່ອງວາງຂອງສຳພາລະໄວ້ນີ້ຊື່ເນາະ. ນີ້ ຄືຖ້ຳນີ້ກະພານທອງເພິ່ນເຄີຍມາພັກຊຸດກ່ອນແຫຼະ ເພິ່ນຂຶ້ນມາກັບພໍ່ໃຫຍ່ຈ້ອຍກັບພານເປົາເນາະ. ນີ້ ຈຸດທີ່ເຮົາຊິແຕ່ງຢູ່ຄົວກິນທຸກຄົນ ນີ້ຄືແຖວນີ້ແຫຼະເນາະ ນີ້ເທິງຖ້ຳນີ້ ນີ້ຄືຕູ້ຈ້ອຍລາວກະດັງໄຟຕົ້ມນ້ຳນະ ຄືມາຢູ່ນີ້ກະໄດ້ຕົ້ມນ້ຳກິນໄດ້ທຸກຄົນ ເພາະວ່າເນາະ ເຮົາກິນນ້ຳນຳໂບກນຳຫຍັງນະ ມັນກະບໍ່ສະອາດຄືວ່າແຫຼະເນາະ ແຕ່ກະພໍກິນໄດ້ ແຕ່ເຮົາກະຕ້ອງຕົ້ມກິນເພື່ອຄວາມປອດໄພ ປອດໄພທ້ອງຕົວເອງແຫຼະທຸກຄົນເອີຍ. ຕູ້ຈ້ອຍຄືຊິເມື່ອຍແຮງ ເມື່ອຍບໍ່? ເມື່ອຍຫຼາຍເຕີບແມ່ນບໍ່ຍ່າງມານີ້? ຮະ? ເມື່ອຍຫຼາຍເຕີບບໍ່ຍ່າງມານີ້? ເອີ ໂອ້ ເມື່ອຍກະອັນນັ້ນ ໝານກະຫຼືບໍ່ໝານຊ້ຳເນາະ. ເອົາ ເຈົ້າພັກຜ່ອນນີ້ເດີ. ເອີ ໝູ່ຂ້ອຍຊິອອກໄປຄົວແລ້ວບາດນີ້ເນາະ. ໄປນະ. ຖືວ່າບໍ່ໝານຮອບເຊົ້າກໍ ບາງເທື່ອຮອບແລງກໍໝານກໍມີເດ້ເນາະ ແມ່ນບໍ່? ນັ່ງພັກຜ່ອນກ່ອນທຸກຄົນ ແລ້ວກໍຊິປັ້ນກິນເຂົ້ານະ ຈັ່ງຊິໄດ້ອອກໄປຄົວເນາະ. ແນວຢູ່ແນວກິນກໍບໍ່ມີຫຍັງດອກທຸກຄົນເອີຍ ຊິໄດ້ຈ້ຳແຈ່ວລະມື້ນີ້ ເພາະວ່າຄົວມານຳທາງກໍຖືວ່າບໍ່ໝານເນາະ. ແຕ່ວ່າທ້ອງຟ້ານີ້ກໍ ໂອ້ຍ ຄຶ້ມຂະໜາດທຸກຄົນ ຄຶ້ມເບິດມື້ເນາະ. ແຕ່ແດດເປັນໜ້ອຍໜຶ່ງນະ ເປັນຊ່ວງ ກໍຍັງບໍ່ທັນຕົກຝົນນີ້ ມີແຕ່ວ່າມື້ແລງພຸ້ນແຫຼະ ບາງເທື່ອຝົນຕົກເນາະ. ຕົກໃຫ້ທານກໍໄຄຢູ່ ພໍໄດ້ຫາຢູ່ຫາກິນແບບວ່າຫຼາຍຢ່າງເນາະ ຢ່າງບໍ່ໝານຫຍັງກະອາຈຸອາເຈເຮົາຫັ້ນແຫຼະ ກົບຂຽດໄປຊັ້ນເນາະ. ໂອ້ຍ ໃສລະແນວກິນ? ໂອ້ຍ ງານເຂົ້າແລ້ວທຸກຄົນເອີຍ ພາຕູ້ຈອຍຈ້ຳປາແດກແລ້ວ ບາດນີ້ທີມງານເຮົາ. ເຮັດຈັ່ງໃດຊະ ຄົວມານຳທາງກໍບໍ່ໝານ. ບໍ່ໄດ້ກິນດອກ ແຕ່ໃນໄປ ກິນແຕ່ປາແດກນີ້ແຫຼະຮອບນີ້ ເພາະວ່າ ມື້ແລງ ທັນໄດ້ຫາ ກຳລັງລົງ. ໂອ້ ກິນຕົວນັ້ນບໍ່ມື້ແລງເນາະ. ບາງເທື່ອຝົນຕົກເດ້ນີ້ ເຮົາມີໂອກາດຢູ່ຝົນຕົກນີ້ ຕາຍເທົ່າໃດຂຽດໃນດ່ານ. ຢາກບໍ່ຢາກກໍຊິໄດ້ກິນອາໂຈະເດ້ ຄັນຝົນຕົກນີ້. ເອົາ ກິນ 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 ອົດກິນຕົວນີ້ໄປກ່ອນຕູ້ເອີຍ. ມື້ແລງຈັ່ງຫາກິນຕົວໃໝ່. ແຊບຢູ່ບໍ່ລະປາແດກຫະ? ພໍກິນຢູ່ເນາະ. ຍັງບໍ່ທັນໄດ້ລົງຫາ ຕອນບ່າຍລົງຫາ ກຳລັງມາຮອດ. ເອົາ ບາດນີ້ບໍ່ທັນໄປຮອດໃສຊ້ຳທຸກຄົນເອີຍ. ຕົກຝົນເດ້. ມາພັກທ່ຽງກ່ອນເນາະ ວ່າຊ່ວງບ່າຍ 2 ຈັ່ງຊິອອກໄປຄົວນະ. ແຕ່ວ່າຝົນຕົກແລ້ວນີ້ ຕົກອີກແລ້ວຝົນນີ້. ຮອບນີ້ຄືຊິແຮງກວ່າຮອບກ່ອນຢູ່ເນາະນີ້. ນີ້ ໂອ້ ທ້ອງຟ້າກໍຖືວ່າມືດເຕີບນະທຸກຄົນ. ໂອ້ ນີ້ເບື້ອງນີ້ເນາະ ມັນມືດແຮງນີ້. ຈັກຊິໄດ້ໄປຈັກບໍ່ນະທຸກຄົນ ຕອນແລງນີ້ເນາະ ຖືວ່າຄົວແມງກາ ຟັງເບິ່ງຝົນກ່ອນ. ຖ້າມັນຢຸດ ເຮົາກໍຊິມີໂອກາດໄດ້ໄປ ແຕ່ຖ້າມັນຕົກແຮງກະມີແຕ່ວ່າຊິອາໄສພຸ້ນແຫຼະ ຊ່ວງຕອນແລງ ຫຼືວ່າຕອນຄ່ຳ ຫາເລາະໄຕ່ຕາເອົາທຸກຄົນ. ມັນວ່າໄດ້ຂ້າຫົວໜ້າໃຫຍ່ມັນໄດ໋. ອີຫຍັງນະ? ຮະ? ຝັນວ່າຈັ່ງໃດ? ຝັນວ່າໄດ້ຂ້າຫົວໜ້າໃຫຍ່. ໂອ້. ຈັດກໍຈັດຫົວໜ້າໃຫຍ່ມາໂລດເນາະ. ເຈົ້າບໍ່ເຮັດເອງ. ໂອ້ຍ ລະດັບ 70 80 ພຸ້ນແຫຼະ. ໂອ້ ຫ້ວຍ ກໍບອກແນ່ນະ ກໍຊິໄດ້ຈັດເຕັມຕອງເດ້ເນາະ. ດຶງກະຕໍກໍພໍ. ແນວນັ້ນບໍ? ໂອ້ ຫ້ວຍ ອັນຜູ້ຊິຈັດຍັງນອນຢູ່ເດ້ ພັກຜ່ອນ. ຄືຝົນນີ້ກໍຕົກແຮງເຕີບນະທຸກຄົນນີ້ ແລ້ວບໍ່ຮູ້ວ່າຊິເຊົາຫຼືບໍ່ເນາະນີ້. ຄືທ້ອງຟ້າກໍບໍ່ໄດ້ມືດແຮງນະຕອນນີ້ ຄືແຈ້ງຢູ່ ແຕ່ວ່າຝົນນີ້ກໍຄືວ່າຍັງແຮງຢູ່ເນາະນີ້. ແຕ່ຖ້າມັນຕົກຈົນຮອດຄ່ຳນີ້ ເຮົາກໍຊິບໍ່ໄດ້ມີໂອກາດໄດ້ອອກຂົ້ວແມງກາບດອກທຸກຄົນເນາະ. ມີແຕ່ວ່າມື້ໃໝ່ພຸ້ນແຫຼະຈັ່ງຊິໄດ້ຂົ້ວນີ້ເນາະ. ແຕ່ວ່າຄັນວ່າມື້ແລງນີ້ມີແຕ່ວ່າຊິຫາເລາະໄຕ່ຕາຈັບກົບຈັບຂຽດທຸກຄົນ ກໍຊິຫາຕົວນັ້ນແຫຼະເນາະ ເປັນແນວຢູ່ແນວກິນເຮົາ. ເພາະວ່າຕອນນີ້ເຮົາກໍຍັງບໍ່ທັນມີຫຍັງນະ ຄືວ່າກັບເຂົ້າກັບນ້ຳກັນເນາະ. ຄືເຫັນແຫຼະ ເບິ່ງຫັ້ນກໍກິນປາແດກນີ້ແຫຼະ ຈ້ຳປາແດກໄປກັບທີມງານ ກິນໄປຊັ້ນແຫຼະກ່ອນທຸກຄົນ ເພາະວ່າເຮົາກໍມາມື້ນີ້ກໍບໍ່ທັນໝານຫຍັງເນາະ. ແຕ່ວ່າຝົນນີ້ມັນຕົກມາແຕ່ທາງນັ້ນພຸ້ນນະທຸກຄົນ ທາງລຳກະຕິນເນາະ ຫຼືວ່າທາງຖຽງນານ້ອຍໝ່ອງເຮົາຢູ່ພຸ້ນ ເບື້ອງນັ້ນນະ. ນີ້ມືດເບິດທີບເບື້ອງນະ ນີ້ຕົກມາເປັນສາຍເລີຍນີ້ ທັງພູມັນພູເຮົາເນາະ ມັນຕົກ. ແຕ່ວ່າເບື້ອງນີ້ຊິແຈ້ງແດ່ທຸກຄົນນີ້ ເບື້ອງທາງພູນ້ຳເຕົ້ານີ້ເນາະ ນີ້ ເບື້ອງລຸ່ມນີ້ ຄືວ່າແຈ້ງຄັກນະນີ້ ທ້ອງຟ້າຖືວ່າແຈ້ງຂວາງເດີນີ້ ເບື້ອງນີ້. ຝົນກໍເຊົາຕົກແລ້ວທຸກຄົນ ຕອນນີ້ກໍຖືວ່າໃກ້ຊິ 2 ໂມງແລ້ວເນາະ ເຮົາກໍຊິໄດ້ອອກໄປຂົ້ວແມງກາບທຸກຄົນເອີຍ. ໂຊກດີນະທີ່ວ່າຝົນເຊົາເນາະ. ໂອ້ ຖ້າວ່າຝົນບໍ່ເຊົານີ້ ກໍຊິບໍ່ໄດ້ມີໂອກາດໄດ້ໄປຂົ້ວນະຕອນແລງນີ້. ມີແຕ່ວ່າໄປເບິ່ງໄປຊົມນຳກັນທຸກຄົນເອີຍ ວ່າພວກເຮົາຊິໂຊກຊິໝານຢູ່ບໍ່ເນາະຕອນແລງນີ້. ນີ້ ສ່ວນຕູ້ຈອຍ ຫຼັບແລ້ວບໍ່? ໂອ້ຍ ໂທດ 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 ຕື່ນຍຸບໂລດນີ້. ເຈົ້າຢູ່ທັບເດີ ໝູ່ຂ້ອຍຊິໄປຄົວ. ປ້າຈະຢູ່ຜູ້ດຽວ. ທີມງານນັ້ນກໍຕຽມພ້ອມໝົດອ່ະ. ໂອ້ FC ຊິວ່າບ້ານກຸ້ງພະໂດ ໄມ່ໃຊ່ຈ່ອຍບໍ່ຈັກ. ປຸກລາວເດ້ ບອກລາວເນາະ ເຮົາຊິອອກໄປຄົວ ໃຫ້ລາວຢູ່ທັບ. ຈະໄດ້ພ້ອມເນາະ ເອີຍ ຄູ່ຫູ. ໄປ ໄປ ໄປ. ມັນຊິຄ່ຳເດ້ເນາະ. ມື້ນີ້ ມື້ຊິໂຊກຊິໝານໄດ້ມື້ນີ້. ເອົາ. ໄປ ໄດ້ເວລາລຸຍເດີທຸກຄົນ. ຕອນນີ້ກໍຖືວ່າເລີ່ມຄ່ຳແລ້ວນະເນາະ ຕົກຊ່ວງແລງແລ້ວ ວ່າເຮົາກໍຍັງບໍ່ທັນມີແນວຢູ່ແນວກິນນະ. ນີ້ ພາພໍ່ໃຫຍ່ຈ່ອຍຈ້ຳປາແດກຢູ່ເບິ່ງຫັ້ນນີ້ເນາະ. ເທື່ອເຮົາໂຊກເຮົາໝານພໍໄດ້ກັບເຂົ້າແລງທຸກຄົນເອີຍ. ມາເຮົາເບິ່ງກັນທຸກຄົນ ຈັກວ່າໄດ້ໝູບໍ່ຈັກເນາະ. ມັນໄລ່ລົງໄປພຸ້ນນະ. ສຽງເຫົ່າທຸກຄົນເອີຍ ສະໜັ່ນຢູ່ນຳເບື້ອງນະ. ສຽງໄກ່ປ່າທຸກຄົນ ມັນບິນໃນເບື້ອງນີ້ເນາະ ມັນຕື່ນລົງມານະ ລົງມາ ມັນນຳໝູນະ. ໝໍການກໍມາແລ້ວທຸກຄົນ ໝໍການໄດ້ໝູກໍບໍ່ທັນຊັ້ນທຸກຄົນເອີຍເນາະ ເພາະວ່າໝາກຫຼາຍບໍ່ຢູ່ນະ ຄືໝາກຫຼາຍກັບບ້ານກັບຫົວໜ້າໃຫຍ່ນີ້ ໄດ້ຫອບເບິດຖີບນີ້ມາແລ້ວ ເຊົ້າໂພໆເລີຍ. ມາກໍມາຫາໂລດໄດ໋ເພິ່ນນີ້ ມາອ້ອນແລ້ວເດ້ນີ້. ເມື່ອຍບໍ່ເຮີ້ຍ? ຫຶ? ຄືຊິເມື່ອຍຄັກ ເຊົ້າໂພໆເລີຍ. ນີ້ ພໍ້ບ່ອນໄຟໄໝ້ແລ້ວທຸກຄົນ. ປູກໝາກແຕງກ່ອນເນາະ ປູກໄວ້ກິນນີ້ແຫຼະ ຫຼືວ່າໄວ້ໃຫ້ທີມງານເຮົາ ເວລາເຮົາບໍ່ຂຶ້ນມາກະ ທີມງານເຮົາມາຂົ້ວກໍພໍໄດ້ເກັບກິນນະທຸກຄົນ ຖ້າມັນເປັນໝາກເນາະ. ເຮົາຊິປູກແຖວນີ້ແຫຼະ ນີ້ ຈຸດບໍລິເວນແຖວນີ້. ລຸຍຕໍ່ທຸກຄົນ. ໂອ້ ມານີ້ກໍຖືວ່າໄກສົມຄວນແລ້ວເນາະ ເພາະເຮົາມາແຕ່ຊ່ວງ 2 ໂມງ ຕອນນີ້ກໍ 3 ໂມງເຄິ່ງໆແລ້ວທຸກຄົນເອີຍ. ຄືນ້ອງໝາໄດ້ໝູກໍບໍ່ທັນເນາະ ມັນກໍຄືວ່າໄດ້ສຸດຄວາມສາມາດ ກໍຍັງບໍ່ທັນທຸກຄົນ. ອີກຢ່າງໜຶ່ງກໍໝາເຮົາກໍບໍ່ຫຼາຍຄືວ່າເນາະ ປະມານສີ່ຫ້າໂຕເນາະ ເພາະວ່າທີມງານໝາຫົວໜ້າໃຫຍ່ນີ້ກໍຖືວ່າລົງນຳຫຼາຍເລີຍທຸກຄົນເອີຍ. ພວກໝາກຫຼາຍມັນກໍລົງແລ້ວເນາະ ໝາກເກີບໝາກເກບກໍລົງແລ້ວທຸກຄົນ. ຍັງເຫັນແຕ່ໝາກອັນນີ້ແຫຼະ ໝາກການເນາະ ກັບໝາພັນທອງ. ໂອ້ ເລາະມາຕັ້ງໄກຕະກວາງທຸກຄົນເອີຍ. ນີ້ຮອດສາມແຍກເນາະ ຄືພັນໃຫຍ່ເພິ່ນແຍກໄປອີກທາງໜຶ່ງນະ ເພິ່ນຊິລັດແດງມາເລີຍ ຄືພວກເຮົາຊິແຍກໄປທາງນີ້. ເພາະວ່າຊິຂົ້ວແມງກາກັບທັບໝູ່ເຮົາ ສ່ວນພານໃຫຍ່ກໍຊິລັດແດງກັບທັບທຸກຄົນ ເພາະວ່າເຮົາກໍຂົ້ວມານຳກັນນີ້ກໍຫຼາຍຊົ່ວໂມງແລ້ວ ກໍຍັງບໍ່ໝານທຸກຄົນເອີຍ ເພິ່ນເລີຍຢາກແຍກທາງໄປເນາະ ບາງເທື່ອແບ່ງກັນໄປທຸກຄົນ ບາງເທື່ອມັນໝານເນາະ ເພາະວ່າເຮົາເນັ້ນແຕ່ຂົ້ວແມງກາກຢ່າງດຽວນີ້ກະ ມັນບໍ່ໝານນີ້ກະ ຖືວ່າຢ້ານບໍ່ມີກັບເຂົ້າຕອນແລງນະທຸກຄົນ ເພິ່ນກະແຍກໄປລັດແດງໄປເລີຍເນາະ ພານໃຫຍ່ ເຮົາກະຄືວ່າເດີ ຂົ້ວໄປເລື້ອຍໆຈົນຄ່ຳພຸ້ນແຫຼະ ກະອວຍໜ້າກັບທັບເນາະ ແຍກກັນກັບພານໃຫຍ່ກະຖືວ່າດົນເຕີບແລ້ວທຸກຄົນ ເຮົາກະຂົ້ວມາເລື້ອຍໆເນາະ ກະຍັງບໍ່ທັນເຫັນວີ່ແວວນະ ວ່າຊິໝານເລີຍທຸກຄົນນະ ງຽບຄັກອັນນີ້ ຕອນນີ້ກະຄ່ຳເດ້ທຸກຄົນ ໄປ 5 ໂມງກວ່າໆແລ້ວເນາະ ນ້ອງໝາເຮົາທຸກຄົນ ມັນເຫົ່າຢູ່ທາງໜ້າພຸ້ນນະ ຈັກມັນເຫົ່າຫຍັງເນາະ ອວບໆຢູ່ ນີ້ໝານແລ້ວທຸກຄົນ ນີ້ ໂອ້ ແລ່ນໃສ່ຈົນເມື່ອຍນະ ຄິດວ່ານ້ອງໝາເຮົາລຸມແມງກາກ ແທ້ໆບໍ່ແມ່ນທຸກຄົນ ນີ້ ຄືມັນລຸມບັກຫາງຜົວເນາະ ຫຼືວ່າກະດອກແຫຼະທຸກຄົນເອີຍ ໂອ້ຍ ຍ່າງມາຈົນເມື່ອຍຫອບຖີບທຸກຄົນ ມັນຊິມາໝານ ມາໝານເອົາກະບ່ອນ ເອົາໃກ້ໆເດ້ນະ ໂອ້ ຍິນສຽງກະວັງບາດໜຶ່ງທຸກຄົນ ໂອ້ ເບື້ອງນະ ເບື້ອງພານໃຫຍ່ແຍກທາງໄປນະ ບາດໜຶ່ງເນາະ ໂອ້ ຖ້າແມ່ນສຽງກະວັງທີມງານເຮົານີ້ຄືຊິຄັກນະທຸກຄົນ ເພາະວ່າເພິ່ນແຍກໄປນີ້ມັນກະມີລຸ້ນນະ ເພາະວ່າຝົນຕົກເນາະ ບາງເທື່ອພວກໝາກເບີ ຫຼືວ່າພວກອີຫຼອກອີແດງມັນອອກນະທຸກຄົນ ບາງເທື່ອເຮົາກະຊິມີໂອກາດເນາະ ຈັ່ງວ່າເພິ່ນແຍກທາງໄປອີກທີໜຶ່ງນະ ເພາະວ່າຂົ້ວແມງກາກມານີ້ກະ ຄືວ່າແຫຼະທຸກຄົນເອີຍ ຫຼາຍຊົ່ວໂມງກະຍັງບໍ່ໝານເນາະ ນີ້ເພິ່ນໄດ້ແຍກທາງໄປ ເອົ້າ ບໍ່ແນ່ເດ້ທຸກຄົນ ບາງເທື່ອທີມງານເຮົາໝານໃຫ້ກະມີເດ້ເນາະ ບາງເທື່ອຄວາມຝັນພໍ່ໃຫຍ່ຈ່ອຍເປັນຈິງນະ ເພາະວ່າພໍ່ໃຫຍ່ຈ່ອຍເພິ່ນວ່າເພິ່ນຝັນດີຄືນນີ້ເນາະ ໄປລຸຍຕໍ່ທຸກຄົນ ຄືບາດນີ້ກະເລີ່ມຄ່ຳແຮງແລ້ວເນາະ ກະຊິຂົ້ວກັບທັບພຸ້ນແຫຼະທຸກຄົນ ແຕ່ວ່າຕອນນີ້ກະຍັງບໍ່ທັນໝານແມງກາກເນາະທຸກຄົນ ຄືເຫັນກະຄືໝານກະຮອກໂຕດຽວນີ້ແຫຼະ ຖ້າວ່າບໍ່ມີຫຍັງປັ້ນແລງກະຄືຊິໂຕນີ້ແຫຼະເປັນອາຫານແລງເຮົາທຸກຄົນເນາະ ພໍ່ໃຫຍ່ຈ່ອຍກະຖ້າຢູ່ທັບພຸ້ນນະ ລາວກະຄືຊິຄອງເຮົາແຫຼະ ເພາະເຮົາກະອອກມານີ້ກະຖືວ່າດົນເຕີບແລ້ວເນາະ ເລີ່ມຄ່ຳລະ ຂົ້ວກັບທັບທຸກຄົນບາດນີ້ ນ້ອງໝາເຮົາໄລ່ອີກແລ້ວທຸກຄົນ ໂອ້ ສະໜັ່ນເລີຍນະ ໂອ້ ສົງໄສເອົາກັບດິນເລີຍ ມາແລ້ວທຸກຄົນ ໂອ້ ນ້ອງໝາເຮົາເອົາກັບດິນເລີຍນະເນາະ ຖືວ່າເຮົາກະເລາະມາ ກະຖືວ່າໄກສົມຄວນເລີຍທຸກຄົນ ໃກ້ຊິຮອດທັບແລ້ວນະນີ້ ມາໝານ ມາໝານທາງກັບທັບທຸກຄົນເອີຍ ນີ້ແມງກາກທີ່ນ້ອງໝາເຮົາຈັດໃຫ້ ຖືວ່າໃຫຍ່ນະທຸກຄົນ ນີ້ ໃສ່ປະມານໂລເຄິ່ງໄດ້ເນາະ ນີ້ ນີ້ຄືມັນ ນີ້ ມັນກັດໝ່ອງນີ້ທຸກຄົນ ນີ້ ມັນກັດໝ່ອງນີ້ ກັບນີ້ ບໍລິເວນແຖວສັນຫຼັງນີ້ ຖືວ່າໃຫຍ່ເຕີບທຸກຄົນ ນີ້ ປູ້ ກົກຫາງໄວ້ນ້ອຍໆເລີຍທຸກຄົນ ໂອ້ຍ ວ່າຊິບໍ່ມີແນວກິນມາຝາກຕູ້ຈ່ອຍແລ້ວທຸກຄົນເອີຍ ເພາະວ່າບາງຢ່າງນີ້ກະໝານກະຮອກນະ ກະຮອກນ້ອຍໂຕດຽວນີ້ທຸກຄົນເນາະ ຄືເຫັນນະ ຖືວ່ານ້ອຍນະ ກະຮອກກະດີ ໄດ້ແນ່ໂຊກດີ ໄດ້ແນວກິນມາຝາກມາຕ້ອນຕູ້ຈ່ອຍເຮົາລະ ນີ້ ໂຕນີ້ແຫຼະຊິເປັນອາຫານແລງເຮົາອີກໂຕໜຶ່ງເນາະ ນີ້ ວ່າສະເພາະວ່າກະຮອກກະຊິບໍ່ພໍກັນກິນດອກທຸກຄົນ ມັນໂຕນ້ອຍເນາະ ນີ້ຖືວ່າໝານແລ້ວນີ້ກະຖືວ່າ ນີ້ໂຊກດີທຸກຄົນ ໂຊກດີຂອງທີມງານເຮົາເນາະ ນີ້ ໂອ້ ນີ້ ແຕ່ວ່າພານໃຫຍ່ແຍກທາງໄປຫັ້ນ ໂອ້ ຈັກຊິເປັນຈັ່ງໃດເນາະ ກະໄດ້ຍິນແຕ່ສຽງກະບັ້ງພຸ້ນນະທຸກຄົນ ໄດ້ຍິນສຽງກະບັ້ງຢູ່ ແຕ່ວ່າເຮົາກະຄິດວ່າຂອງເພິ່ນເນາະ ຄັນມັນຊິແມ່ນນະ ກະບາງເທື່ອກະອາດຊິແມ່ນຂອງທີມງານອື່ນ ເພາະວ່າຄົນມັນກະຫຼາຍນະ ພວກທີ່ເຂົາມາຫາຢູ່ຫາກິນເນາະ ມັນກະບໍ່ມີສະເພາະເຮົາທຸກຄົນ ນີ້ ໄປກັບທັບທຸກຄົນບາດນີ້ ນີ້ແມງກາກເຮົາ ໂອ້ ຄິດວ່າຊິບໍ່ໄດ້ເຈ້ຍແລ້ວທຸກຄົນເອີຍ ຄິດວ່າຊິໄດ້ເຈ້ຍຂຽວເປົ່າແລ້ວເນາະ ເລາະຮອບບໍ່ຖີບ ຍັງໂຊກດີ ເຖິງວ່າໄດ້ເຈ້ຍອັນດຽວກະໄຄກວ່າເຮົາບໍ່ໄດ້ເຈ້ຍນະທຸກຄົນ ແຕ່ວ່າໄຄກວ່າເຮົາບໍ່ໝານເນາະ ນີ້ ກະຊິມີກະຮອກນຳເດ້ທຸກຄົນ ນີ້ ນີ້ກະຮອກນ້ອຍໆນີ້ເນາະ ເຮົາກະກັບມາຮອດລານຕາເວັນແລ້ວທຸກຄົນເນາະ ກະຖືວ່າມາຮອດນີ້ກະຖືວ່າຄ່ຳເຕີບນະທຸກຄົນ ປະມານ 6 ໂມງແລງນະເນາະ ແຕ່ວ່າມັນກະຊິບໍ່ທັນມືດປານໃດ ເພາະວ່າຈຸດທີ່ເຮົາຢູ່ຄືລານຕາເວັນນີ້ມັນສູງນະທຸກຄົນ ມັນກະຊິບໍ່ຄ່ອຍມີຕົ້ນໄມ້ໃຫຍ່ຫຼາຍເນາະ ກະຊິມີແຕ່ຫຍ້າເປັນພຸ່ມເປັນຫຍັງເລັກນ້ອຍຫັ້ນແຫຼະ ຄືໝ່ອງມັນໂລ່ງ ມັນບໍ່ມີຕົ້ນໄມ້ ມັນກະຊິແຈ້ງແດ່ທຸກຄົນເນາະ ມັນກະຊິບໍ່ທັນມືດແຮງປານໃດ ປານນີ້ຕູ້ຈ່ອຍເຮົາກະຄືຊິຄອງແຫຼະທຸກຄົນ ເພາະວ່າເຮົາກະອອກໄປຫຼາຍຊົ່ວໂມງແລ້ວເນາະ ເພື່ອກັບມາກະຄືເວົ້າໄດ້ຈົນຄ່ຳ ກະຍັງດີທຸກຄົນເອີຍ ອອກໄປກະຄິດວ່າຊິບໍ່ໝານກະຍັງໝານເສີຍເນາະ ເພາະວ່າກະຂົ້ວໄປ ໂອ້ ເພື່ອຊິໝານທຸກຄົນເອີຍ ຮອບເບິດຖີບ ຍັງໂຊກດີເຮົາໝານສອງແຕ້ມນະມື້ນີ້ ພໍໄດ້ແນວຢູ່ແນວກິນມາຝາກຕູ້ຈ່ອຍເຮົາ ຕູ້ຈ່ອຍຄືຊິບໍ່ໄດ້ຈ້ຳແຈ່ແລ້ວເນາະ ເພາະວ່າເບິ່ງທ່ຽງນີ້ ໂອ້ ກັບເຂົ້າຖືວ່າບໍ່ມີແລ້ວນະທຸກຄົນເອີຍເນາະ ມີຈ້ຳປາແດກຈ້ຳແຈ່ວໄປ ພໍແລ້ວຄາບໄປຊື່ໆທຸກຄົນ. ໂອ້ ຕູ້ຈ້ອຍເຮົາດັງໄຟຕົ້ມນ້ຳ ບໍ່ໄດ້ເຮັດຫຍັງ. ໂອ້ ແລ້ວບໍ່ເນາະ ຕື່ນແລ້ວບໍ່? ນອນໆເບິ່ງຫັ້ນນະ ເຈົ້າຂອງປຸກລາວເນາະ ເພາະວ່າບອກລາວວ່າຊິໄປຂົ້ວ ລາວສະເດີດຕື່ນນະ. ໂອ້ ລາວກໍຈົນຫວັດໝອຍໄປ. ອ້າວ ນີ້ຂ້ອຍມີແນວມາຝາກເຈົ້ານີ້ ນີ້ ນີ້ ເຈົ້າບໍ່ໄດ້ຈ້ຳແຈ່ວລະບາດນີ້. ເອົາ ຈັດໄປສອງແຕ້ມເດີຫາ. ນ້ອງໝາເຮັດໃຫ້ກັບດິນເລີຍ. ຫາ ຕາຍແລ້ວໝາຂົບ ກະເຫາະກະຕາຍລະ ແມງກາກະຕາຍ. ຕາຍແລ້ວບໍ່ຕົວນີ້? ເອີ ຕາຍເບິດສອງ. ຕາຍແລ້ວ. ຊິກິນເມນູຫຍັງມື້ນີ້? ຮະ? ຢາກແນວໃດລະ? ເຮັດຈັ່ງໃດກິນ? ແນວໃດກໍໄດ້ເນາະ. ເຮັດແນວໃດກໍໄດ້. ເອີ ຕົ້ມແກງປີ້ງໄດ້ເບິດເນາະ. ເອົາ ເອົາ. ພານໃຫຍ່ເດ້ ໄປນຳກັນບໍ່? ໂອ້ ພານໃຫຍ່ບໍ່? ຮະ? ພານໃຫຍ່ອັນເພິ່ນໄປທັບໝາກເບີ ເພິ່ນແຍກທາງໄປລັດແດງມາ. ຮະ? ເພິ່ນແຍກທາງໄປແລ້ວເພິ່ນຊິລັດແດງມາ. ຖ້າລຸ້ນນຳເພິ່ນເດີ ເພາະໄດ້ຍິນສຽງກະບັງບາດໜຶ່ງນະ ທາງເບື້ອງເພິ່ນໄປ ຫາກຈັກຊິແມ່ນຂອງທີມງານໃດແລ້ວລະເນາະ. ກັນ. ເອີ ແຍກກັນໄປ ຂົ້ວແລ້ວມັນບໍ່ໝານ ແລ້ວກະເພິ່ນຢາກແຍກໄປ ບາງເທື່ອມັນໝານ ເພາະວ່າເຮົາຄັນບໍ່ໝານໄປນຳກັນ ມັນຊິບໍ່ມີອາຫານແລງເດ້ ມື້ແລງນີ້. ໄດ້ແນວຢູ່ແນວກິນມາ ໂອ້ ຕູ້ຈ້ອຍລາວກໍດີໃຈເນາະ. ບໍ່ໄດ້ຢູ່ຊື່ໆນະ ເຜົາກະຮອກແລ້ວທຸກຄົນ ນີ້. ພວກເຮົາກໍຍັງເມື່ອຍວ່າຊິພັກຜ່ອນ ແຕ່ວ່າລາວວ່າຊິເຜົາຖ້າເນາະ. ແຕ່ວ່າພານໃຫຍ່ເຮົາກໍບໍ່ທັນມານະ ຄືເພິ່ນແຍກໄປ ຄືວ່າຄ່ຳພຸ້ນແຫຼະເນາະ ເພື່ອເພິ່ນຊິມາ ເພາະວ່າເພິ່ນວ່າຊິ ອັນນັ້ນ ລັດແດງມາ ຄືມືດພຸ້ນແຫຼະ ເພິ່ນວ່າ ເພື່ອຊິມາຮອດທັບ. ເອົ້າ ຖືວ່າຖ້າລຸ້ນນຳເພິ່ນອີກທີໜຶ່ງນະທຸກຄົນ ວ່າບໍ່ໄດ້ເດ້ເນາະ ເຮົາແຍກກັນໄປ ບາງເທື່ອໝານສອງທາງກໍມີໄດ໋. ນີ້ ພານໃຫຍ່ກໍມາແລ້ວທຸກຄົນ. ໂອ້ຍ ຈັ່ງໃດເຮີ້ຍ ໄປເມື່ອຍມຶນ ພໍ້ຢູ່ບໍ່ເຫດການທາງໜ້າ? ເມື່ອຍຊື່ໆ. ໂອ້ ບໍ່ພໍ້ຫຍັງ ບໍ່ພໍ້ຫຍັງເລີຍບໍ່? ແຮ ຂ້ອຍໄດ້ຍິນສຽງກະບັງຫັ້ນ ຄືຊິແມ່ນຂອງເຈົ້າເນາະ. ແຮ ຂອງເຈົ້າບໍ່? ເອີ ຈັບກະຮອກກໍບໍ່ຖືກ. ໂອ້ ຂ້ອຍກໍວ່າຢູ່ ຄ້າຍໆສຽງກະບັງເຈົ້າ ຂ້ອຍລະລຸ້ນຢູ່ ເພາະວ່າຍິງຢູ່ ຂ້ອຍກໍວ່າຢູ່ວ່າລໍລຸ້ນນຳເຈົ້າ. ແມ່ນອີ່ຫຼີເນາະ ສຽງກະບັງເຈົ້າ ແຕ່ບໍ່ຖືກບໍ່? ຖ້າບໍ່ຖືກ. ໂອ້ ທັບກະຮອກເນາະ. ເອົ້າ ບໍ່ເປັນຫຍັງດອກ ບໍ່ໝານກໍດີ ຖືວ່າເຮົາກໍໝານມາຄືເຫັນນີ້ເນາະ ພໍໄດ້ກິນຢູ່ດອກ ແລ່ນກັບກະຮອກເຮົາຫັ້ນແຫຼະ. ບໍ່ຈັກຫຼາຍຮອບນີ້ນີ້. ໂອ້ ພໍ່ໃຫຍ່ຈ້ອຍເຜົາແລ່ນກັບກະຮອກລະ ພານທອງເພິ່ນຊິອັນນັ້ນເຮັດລາບກິນທຸກຄົນ ກະຮອກເນາະ ຄືແລ່ນກະຊິຂົ້ວໄວ້ຫັ້ນແຫຼະ ຍ່າງໄວ້ ຫຼືວ່າຂຶ້ນຮ້ານໄວ້. ເອີ ຂອງແຊບຊ້ຳເນາະ. ໂອ້ ລາບປາກເຕີບເດ້ນີ້ ກະຮອກນີ້ກໍດີ. ມາ ມາ ທຸກຄົນກິນເຂົ້ານຳກັນບາດນີ້. ໂອ້ ຊົ່ວຊິໄດ້ກິນເຂົ້າກໍຈົນຄ່ຳຈົນມືດນະເນາະ ພໍດີທຸ່ມກວ່າໆເດີນີ້. ອາຫານການກິນເຮົາກໍຄືວ່ານີ້ແຫຼະ ລາບກະຮອກທຸກຄົນ ແລ້ວກໍຊິມີຕົ້ມນະ ຄືຕົ້ມເຄື່ອງໃນແມງກາກເນາະ ແລ້ວກໍມີສ່ວນຫາງມັນນຳ ແລ້ວກໍຕົ້ມຫົວກະຮອກນຳທຸກຄົນ. ກິນແລ້ວກໍ ແລະ ຈັ່ງຊິໄດ້ພັກຜ່ອນ ຄັນບໍ່ເມື່ອຍກໍຄືວ່າແຫຼະທຸກຄົນ ຊິໄດ້ອອກໄປຫາຢູ່ຫາກິນ ຄືໄປຫາໄຕ່ຕາເດ້ເນາະ. ເອົາ ກິນ ກິນ ຕູ້ຈ້ອຍ ກິນມັນອີ່ມເດີ. ນີ້ ໄດ້ອາຫານມາຕ້ອນເຈົ້າໄດ໋ມື້ນີ້. ເຂົ້າ. ໂອ້ ແນວນີ້ບໍ່ຈະກິນເຂົ້າຢູ່ເຮືອນກໍໄດ້. ໂອ້ ບາງເທື່ອກໍແນວນີ້ ບາງເທື່ອກໍຕະໝາດເດີ. ຍາມກາງຄືນຫັ້ນຄືຊິກູ້ແນວນີ້ເລີຍເນາະ. ໂອ້ ກາງຄືນນະ ກູ້ອີກ ກູ້ເກືອບຄູ່ຄືນ ກາງຄືນ. ວ່າກູ້ແລ້ວມັນມ່ວນ ໃຜຊິບໍ່ຢາກກູ້ເອີຍເບາະ. ຖ້າວ່າກູ້ໄດ້ຫຼາຍກໍເມື່ອຍໄດ໋ ກູ້ແບບນັ້ນ. ມາປ່າມາດົງແນວນີ້ຢ່າຫຼິ້ນຫຼາຍ ຍັງວ່ານຳແມງຫັ້ນນະ. ເນາະ ມັນແຊບເດ້ ບໍ່ຫຼິ້ນບໍ່ໄດ້ເດ້ເນາະ. ເຈົ້ານັ້ນເຂົາເຈົ້າ ໂອ້ ໄປແຕ່ປ່າແຕ່ດົງ ງານບ້ານບໍ່ໄດ້ຈັກເທື່ອ ສໍເດ້. ລອຍເອົາ ໃຜຊິເອົາຄູ່ມື້ຄູ່ເວັນ. ແບບພານທອງນີ້ ເປັນຈັ່ງໃດ? ບໍ່ໄດ້ລອຍ. ເປັນຫຍັງ? ທຸກ 4 ຊົ່ວໂມງ. ເປີດຝາແລ້ວກໍກະໂຈນເຂົ້າໃສ່ເລີຍບໍ່? ບໍ່ຄືແມ່ທັບກຸ້ງດອກ ແມ່ທັບກຸ້ງນີ້ ໂອ້ຍ ໝໍບໍ່ໄດ້ຂາດເດ້. ສະເພາະດອກ ອັນ ພໍ່ບັກຫຳ ພໍ່ບັກຫຳນີ້ເນາະ. ເພິ່ນຢາກໄດ້ຜູ້ຍິງເດ້. ເຈົ້າຫັ້ນລູກຜູ້ຍິງບໍ່ທັນໄດ້ມີບໍ່? ຍັງ. ບໍ່? ຢາກໄດ້ຢູ່ ແຕ່ວ່າຄິດໄປຄິດມາກໍບໍ່ມີກໍດີກັນ ລູກຜູ້ຍິງກໍໄດ້. ເຮັດຕື້ນໆ ຢ່າເຮັດເລິກ. ແນວໃດເວີຍ ເຮັດຄູ່ໄດ້ແຕ່ຜູ້ຊາຍເດ້ ໃນພະ. ອ້າວ ເຮົາຈ້ຳກຶກຈ້ຳກຶກເດ້ເຮົາ ບໍ່ໄດ້ຕື້ນເດີ. ສະເພາະດອກ ຍັງໄດ້ແຕ່ຜູ້ຊາຍ. ເຮັດບໍ່ເປັນແລ້ວເຈົ້າ. ຄັນຢາກໄດ້ລູກຜູ້ຍິງຫັ້ນ ໃຫ້ຂຶ້ນຂ້າງຊ້າຍ. ເອົາໄປໄດ້ ຄົນຫົວຄິງລຸກຢູ່ດອກເຈົ້າ. ແລ້ວກໍໃຫ້ຄ່ອຍປ່ອຍນ້ຳອອກ. ບໍ່ໃຫ້ປ່ອຍແຮງ. ເຮັດຈັ່ງໃດບໍ່ຄ່ອຍປ່ອຍ. ມັນແມ່ນນ້ຳໃຫ້ນາເດ້ເນາະ ຊິປ່ອຍອອກຊ້າອອກໄວໄດ້. ເງຍໄປໃຈເພິ່ນ. ໄດ້ຍິນຢູ່ບໍ່ຕູ້ອັນນີ້? ບໍ່ວ່າຕິໄດ້ຍິນ. ເຈົ້າເບິ່ງສ່ຽວເຈົ້າຫັ້ນ ພັນທອງ ເຫັນບໍ່? ມັນຕ້ອງວ່າຄົນເຮັດເປັນ. ອັນນັ້ນຍິງໜຶ່ງໃສ່ໜຶ່ງເນາະ. ເຈົ້ານຳສູດລາວໄປໃສ່ໂລດ. ໂອ້ຍ ເຮັດບໍ່ໄຫວ ເຮັດແບບເພິ່ນ ເພິ່ນໄດ້ເບິດ ທັງເທິງທັງລຸ່ມ ມັນເມື່ອຍໄດ໋ເຮັດແນວນະ. ກິນເຂົ້າກິນນ້ຳແລ້ວ ເຮົາກໍຊິຂໍຕົວພັກຜ່ອນກ່ອນທຸກຄົນ ເພາະວ່າມື້ນີ້ກໍຂົ້ວມາເກືອບເບິດມື້ເນາະ ກໍຢາກພັກຜ່ອນກ່ອນ ເພາະວ່າເຮົາໄປຂົ້ວກໍຖືວ່າບໍ່ໝານປານໃດທຸກຄົນ ໝານແຕ້ມໜຶ່ງສອງແຕ້ມ ກໍຖືວ່າພໍໄດ້ກັບເຂົ້າຍາມແລງເນາະ ພໍໄດ້ແນວຢູ່ແນວກິນມາຝາກຕູ້ຈ້ອຍໜ້ອຍທຸກຄົນ ພໍບໍ່ໄດ້ຈ້ຳແຈ່ວເນາະ. ແຕ່ວ່າຕອນກາງຄືນ ຫຼືວ່າຕອນແລງນີ້ ເຮົາກໍວ່າຊິອອກໄປໄຕ່ຕາຢູ່ທຸກຄົນເອີຍ ແຕ່ວ່າເບິ່ງສະພາບອາກາດ ຫຼືວ່າເບິ່ງເດືອນແຈ້ງນີ້ ບໍ່ຄືປານໃດທຸກຄົນ ເພາະວ່າເດືອນແຈ້ງນີ້ ພວກເນື້ອພວກສັດມັນຊິບໍ່ຄ່ອຍອອກຫາກິນເນາະ ມັນຊິອອກແຕ່ຊ່ວງເດືອນມືດທຸກຄົນເອີຍ. ແຕ່ວ່າສຳລັບຄລິບນີ້ ເຮົາຊິປິດໄວ້ພຽງເທົ່ານີ້ທຸກຄົນ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນອື່ນໝົດກໍຂໍຂອບອົກຂອບໃຈນຳ FC ເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບເນາະ. ສຸດທ້າຍທ້າຍສຸດກໍເຊັ່ນເກົ່າເຊັ່ນເຄີຍທຸກຄົນ ຢ່າລືມຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວກຸ້ງຄົນຫາກິນ ເພື່ອເປັນກຳລັງໃຈໃຫ້ເຮົາທຳຄລິບໃໝ່ໆຕໍ່ໄປທຸກຄົນ.